ມີສອງສ່ຽວເຮັດວຽກຢູ່ບໍລິສັດດຽວກັນ, ໄດ້ເງິນເດືອນເທົ່າກັນ. ສ່ຽວ ກ ເມື່ອໄດ້ເງິນມາ, ລາວຈະນຳເງິນທັງໝົດໄປໃຊ້ຈ່າຍໃນຊີວິດສ່ວນໂຕ, ບໍ່ວ່າຈະເປັນການໃຊ້ຈ່າຍທົ່ວໄປ, ໃຊ້ຈ່າຍໃນການກິນເບຍ, ໃຊ້ຈ່າຍໃນການຊຸມແຊວ, ລ້ຽງໝູ່ ຫຼືແມ້ກະທັ່ງເປຜູ້ສາວ. ເມື່ອສິ້ນເດືອນແລ້ວກໍສິ້ນໃຈ, ແຕ່ວ່າບໍ່ເປັນຫຍັງ, ເມື່ອເງິນໝົດແລ້ວ ເຮົາກໍຫາໃໝ່ໄດ້. ຖ້າຫາກວ່າສິ້ນເດືອນ, ເງິນເດືອນກໍຈະອອກມາໃໝ່. ສ່ວນວ່າສ່ຽວ ຂ ເມື່ອໄດ້ເງິນມາ, ລາວຍັງຈະບໍ່ທັນໃຊ້ຈ່າຍເງິນຈຳນວນນັ້ນເທື່ອ. ລາວຈະມາແບ່ງເງິນຂອງລາວອອກເປັນສາມສ່ວນໃຫຍ່ໆ, ນັ້ນກໍຄື 40% ຂອງລາຍໄດ້, ລາວຈະນຳໄປໃຊ້ຈ່າຍໃນຊີວິດປະຈຳວັນ, ບໍ່ວ່າຈະເປັນການຊື້ອາຫານ, ການຊື້ເຄື່ອງນຸ່ງຫົ່ມ, ຢາປົວພະຍາດ ຫຼືແມ່ນແຕ່ທີ່ຢູ່ອາໄສ ແລະ ອີກ 40% ຂອງລາຍໄດ້, ລາວຈະແບ່ງໄວ້ເພື່ອເປັນການລົງທຶນ. ໃນການລົງທຶນ, ບໍ່ວ່າຈະເປັນການລົງທຶນໃນຄຳ, ການລົງທຶນໃນຫຸ້ນ ຫຼືການລົງທຶນໃນອະສັງຫາ, ເພື່ອທີ່ຈະເຮັດໃຫ້ເງິນຂອງລາວນັ້ນໄດ້ເຕີບໃຫຍ່ຂຶ້ນໄປເລື້ອຍໆ ແລະ ອີກ 20% ລາວຈະແບ່ງໄວ້ເພື່ອເປັນເງິນສຳຮອງ ຫຼືເປັນເງິນສຸກເສີນນັ້ນເອງ. ແລະ ຖ້າຫາກເວລາຜ່ານໄປ 5 ປີ, ທ່ານຄິດບໍ່ວ່າ ລະຫວ່າງສ່ຽວ ກ ແລະ ສ່ຽວ ຂ ຊີວິດຂອງເຂົາເຈົ້າຈະເປັນແບບໃດ? ນີ້ສະແດງໃຫ້ເຫັນແລ້ວວ່າ ສິ່ງທີ່ມີຄ່າກວ່າເງິນກໍຄືການມີຄວາມຮູ້ທາງດ້ານການເງິນ ບວກກັບວິໄນໃນການບໍລິຫານເງິນໃນກະເປົາຂອງທ່ານ. ເຮົາມາຄົ້ນຫາຄວາມລັບຂອງເງິນ ແລະ ວິທີບໍລິຫານສຸຂະພາບທາງການເງິນໃນກະເປົາຂອງທ່ານ ຜ່ານໜັງສືເຫຼັ້ມນີ້ ຄວາມລັບຂອງເງິນ The Secret of Money ໂດຍສຳນັກພິມດີບຸກ.